ໄປບັນທຶກໄວ້ເດ້ຂອງຂ້ອຍນີ້. ສະຫວັດດີຄັບຜົມ ສະຫວັດດີຄັບ ສະຫວັດດີຄັບພໍ່ແມ່ພີ່ນ້ອງ FC ໄທລາວເໝິດສູ່ຜູ້ສູ່ຄົນ. ມື້ນີ້ກໍຄືເກົ່າເນາະທຸກຄົນ ຄືເກົ່າ ແຕ່ລະມື້ກໍຄືເກົ່າເນາະ ເພາະວ່າຖ້າເລີກງານແລ້ວບໍ່ໄດ້ໄປໃສ ກໍຄືວ່ານີ້ຄືຈຸດໝາຍປາຍທາງທີ່ເຮົານັດກັນມາຄຸຍກັນ ທຳຄລິບເນາະທຸກຄົນ ເວົ້າເລື່ອງລາວຕ່າງໆ. ມື້ນີ້ກໍມາພົບມາພໍ້ກັບບ່າວຕົ້ນ ແລ້ວກໍນ້ອງຊາຍບ່າວຍອດເນາະ. ສະຫວັດດີບ່າວຍອດ. ສະຫວັດດີຄັບຜົມ ສະຫວັດດີຄັບ FC ທາງບ່າວຕົ້ນເນາະ ເບິດສູ່ຜູ້ສູ່ຄົນ. ຄືເຫັນ FC ຫຼາຍໆຄົນສົ່ງລິ້ງຄລິບສາວລາວເນາະທຸກຄົນ ສາວລາວທີ່ແບບວ່າໄລຟ໌ສົດດ່າຄົນໄທຫັ້ນນະ ແຕ່ມື້ວານນີ້ແຫຼະ ບ່າວຕົ້ນກໍຍັງບໍ່ໄດ້ມີເວລາເຮັດເນາະ ໄລຟ໌ສົດດ່າຄົນໄທວ່າຂໍທານຈັ່ງຊັ້ນຈັ່ງຊີ້ເນາະທຸກຄົນ. ຂໍທານ. ລ່າສຸດນີ້ກໍຄື ຕມ ເນາະ ຕມ ກຳແພງເພັດ ກໍຈັບໂຕເປັນທີ່ຮຽບຮ້ອຍແລ້ວທຸກຄົນ ຈັບໂຕເປັນທີ່ຮຽບຮ້ອຍ. ຖ້າວ່າ ຕມ ຈັບໂຕແລ້ວກໍເຮັດຜິດແບບນີ້ກໍຄືສົ່ງກັບບ້ານໄດ໋ ແບັກລິດໄດ໋ ແບັກລິດ. ແລ້ວກໍເຫັນຄລິບນ້ອງສາວເພິ່ນອອກມາຂໍໂທດເນາະທຸກຄົນ ຂໍໂທດມັນກໍບໍ່ທັນແຫຼະ ຂໍໂທດກໍບໍ່ທັນແຫຼະ ຄືໜຶ່ງກໍຄືຜິດກົດໝາຍຂອງປະເທດໄທນຳ ເພາະວ່າຂາຍຂອງເດ້ ເພາະວ່າຄົນຕ່າງຊາດນີ້ຫ້າມຂາຍຂອງຢູ່ໃນປະເທດໄທ ຫ້າມແຍ່ງອາຊີບຄົນໄທທຸກຄົນ ຫ້າມແຍ່ງອາຊີບຄົນໄທ. ແຕ່ນ້ອງເພິ່ນອອກມາຂໍໂທດ ຂໍໂທດກໍບໍ່ທັນເນາະ ຕມ ຈັບໂຕແລ້ວກໍສົ່ງກັບບ້ານ ກໍຕິດແບັກລິດປະມານ 10 ປີ ຫຼືວ່າຕະຫຼອດຊີວິດ ປະມານນີ້ແຫຼະທຸກຄົນເນາະ. ບ່າວຕົ້ນກໍຍັງບໍ່ຮູ້ແນ່ຊັດ ແຕ່ວ່າຕິດແບັກລິດແນ່ນອນ ເຂົ້າມາປະເທດໄທບໍ່ໄດ້ແນ່ນອນ. ບ່າວຕົ້ນເຫັນການເວົ້າການວ່າແລ້ວກໍ ບ່າວຕົ້ນຢາກໃຫ້ຕິດແບັກລິດຕະຫຼອດຊີວິດເນາະ ຢາກໃຫ້ຕິດແບັກລິດຕະຫຼອດຊີວິດເລີຍ ຄົນແບບນີ້ເນາະ ເພາະວ່າເຮັດໃຫ້ຄົນລາວຄືເຮົາເຈົ້າຂ້ອຍນີ້ເສຍຫາຍເດ້. ບໍ່ແມ່ນແຕ່ ບໍ່ແມ່ນແຕ່ລາວເດ້ ບໍ່ແມ່ນແຕ່ນ້ອງຜູ້ນີ້ຜູ້ດຽວເດ້. ຄືພວກເຮົານີ້ກໍມາທຳງານນີ້ກໍແບບວ່າເຮັດຜົນພອຍເສຍໄປນຳເນາະ ເພາະວ່າຄືຫຼາຍຄົນກໍຈະມອງຄົນລາວແບບວ່າບໍ່ດີຫັ້ນນະ ວ່າຊັ້ນຊະ. ແຕ່ກໍດີແລ້ວເນາະ ທີ່ແບບວ່າຕຳຫຼວດເພິ່ນໄດ້ຈັບ ແລ້ວກໍສົ່ງກັບລາວນະ ດີ. ແມ່ນ ບ່າວຕົ້ນກໍບໍ່ຢາກໃຫ້ມີນະຄົນແບບນີ້ທຸກຄົນ ບໍ່ຢາກໃຫ້ມີຄົນແບບນີ້ ເພາະວ່າຊິເຮັດໃຫ້ຄົນລາວທີ່ທຳມາຫາກິນດ້ວຍໃຊ້ເຫື່ອແຮງນີ້ ມັນຊິເສຍຫາຍໄປນຳເນາະ. ກໍຮູ້ຢູ່ແລ້ວຕົວເອງເຮັດຜິດ ແຕ່ຕົວເອງຍັງອອກມາດ່າເຈົ້າຂອງປະເທດ. ນີ້ຄືປະເທດໄທທຸກຄົນ ໄທແລນ ບໍ່ແມ່ນລາວເດ້ນີ້ ບໍ່ແມ່ນລາວ. ຖ້າລາວນີ້ຄືວ່າຫວຽດຈີນຂາຍຂອງເຕັມບ້ານເຕັມເມືອງກໍໄດ້ເນາະ ແຕ່ວ່າປະເທດໄທນີ້ກົດໝາຍເພິ່ນຫ້າມ ກົດໝາຍເພິ່ນເຂັ້ມງວດທຸກຄົນ. ເພາະສະນັ້ນແລ້ວ ເພິ່ນໃຫ້ເຮົາມາຂາຍແຮງ ເຮົາກໍຕ້ອງໃຊ້ແຮງຫາເງິນ. ຖ້າວ່າຂາຍຂອງເນາະ ຖາມວ່າບ່າວຕົ້ນຢາກເປັນບໍ່ພໍ່ຄ້າ ຢາກເປັນບໍ່ຄົນຂາຍຂອງ ຢາກເປັນຄືກັນ ແຕ່ວ່າເຮົາຄຳນຶງເຖິງກົດໝາຍບ້ານເມືອງເພິ່ນທຸກຄົນເນາະ. ບໍ່ແມ່ນວ່າຄົນທີ່ມາເປັນລູກນ້ອງເຂົາແຫຼະ ເປັນຄົນທີ່ແບບບໍ່ສະຫຼາດໃດ໋. ທຸກຄົນຂາຍໄດ້ທຸກຄົນ ແຕ່ວ່າຄົນສ່ວນຫຼາຍແຫຼະແມ່ນຄຳນຶງເຖິງແບບວ່າຜິດກົດໝາຍປະເທດໄທ. ຜິດກົດໝາຍປະເທດໄທ ເຖິງວ່າເພິ່ນບໍ່ໄດ້ຈັບໄດ້ມື້ນີ້ເນາະ ມື້ໜ້າເພິ່ນຈັບໄດ້ຄືເກົ່າ. ຄືທາງອ້າຍຕົ້ນນີ້ກະເປັນຄົນຂາຍໝູວ່າຊັ້ນຊະເນາະ. ແມ່ນໆໆ ແຕ່ຄືແບບວ່າຂາຍໃຫ້ນາຍຈ້າງວ່າຊັ້ນຊະເນາະ. ແມ່ນ ຄືໃນຊີວິດຂອງບ່າວຕົ້ນນີ້ ເຂົ້າມາໃນປະເທດໄທ ບ່າວຕົ້ນເປັນພໍ່ຄ້າຕະຫຼອດ. ເປັນພໍ່ຄ້າ ບໍ່ວ່າຂາຍຈິ້ມຈຸ່ມບໍ ຂາຍລາບບໍ ຂາຍໝູບໍ ແຕ່ວ່າບ່າວຕົ້ນກະຂາຍໃຫ້ກັບເຖົ້າແກ່ທຸກຄົນ. ບ່າວຕົ້ນມັກງານບໍລິການ ເພາະສະນັ້ນບ່າວຕົ້ນກໍເລີຍ ແຕ່ຖ້າສົມມຸດວ່າຖ້າເຮົາເລືອກໄດ້ເນາະ ຖ້າເຮົາເຮັດໄດ້ ເຮົາກໍແນ່ນອນວ່າທຸກຄົນກໍຢາກເຮັດເນາະ. ແມ່ນ ອາຊີບທີ່ຂາຍເອງ ໄດ້ເງິນເອງ ເກັບເງິນເອງແບບນີ້ນະ. ແມ່ນໆໆ ມັນກໍຈະໄດ້ຫຼາຍກວ່າວ່າຊັ້ນຊະເນາະ. ແຕ່ວ່າເຮົາບໍ່ຕ້ອງໄປຫາເງິນທີ່ຫຼາຍກວ່າ ແລະມັນຜິດກົດໝາຍ ຄືກັນກັບຄ້າຢາບ້າເນາະ ໄດ້ເງິນໄວ ໄດ້ເງິນຫຼາຍ ແຕ່ວ່າເປັນຫຍັງຄົນເລືອກທີ່ບໍ່ເຮັດ ເຂົາຢ້ານ ຢ້ານຖືກຈັບ. ອັນນີ້ຄືກັນ ອັນນີ້ຄືກັນ. ນີ້ແຫຼະສິ່ງທີ່ຜິດກົດໝາຍ ແລະບ່າວຕົ້ນບໍ່ຢາກເຮັດເດ້ທຸກຄົນ. ແບບວ່າເຮັດແລ້ວກໍໄດ້ເງິນ ມັນກໍບໍ່ສະບາຍໃຈນະ ມັນບໍ່ມີຄວາມສຸກ ເວົ້າງ່າຍໆຊະ ມັນບໍ່ມີຄວາມສຸກ. ສົມມຸດວ່າເຮົາ ຄືອັນແມ່ຄ້າເນາະ ແມ່ຄ້າສາວລາວປາກເຊ ສາວລາວປາກເຊຄືຂາຍໄສ້ກອກທຸກຄົນ ຂາຍໄສ້ກອກ ໄດ້ເງິນມາຢູ່ ແຕ່ວ່າມັນບໍ່ມີຄວາມສຸກ. ມື້ໜຶ່ງກໍຕ້ອງຖືກ ຕມ ຈັບໄດ້ ມື້ໜຶ່ງກໍຖືກ ຕ້ອງຄົນໄທຮູ້ຈັກວ່າເປັນແມ່ຄ້າສາວລາວ ມັນກໍເລີຍເຮັດແບບວ່າ ຄືບ່າວຕົ້ນເຮັດໃຫ້ແບບບ່າວຕົ້ນນີ້ນອນບໍ່ຫຼັບ ຄິດຢູ່ເນາະວ່າເຮົາ ມື້ໜຶ່ງເຮົາກໍຕ້ອງຖືກຈັບ ມື້ໜຶ່ງເຮົາກໍຕ້ອງຮູ້ ເຂົາຮູ້ວ່າເຮົາເປັນແມ່ຄ້າຄົນລາວ. ມັນເປັນຫຍັງຄືສະແດງອອກມາທັງ ຄືຖ້າຫາກວ່າລາວບໍ່ເວົ້ານີ້ນະ ລາວບໍ່ເປີດເຜີຍເຈົ້າຂອງ ບໍ່ເຮັດນີ້ ຖ້າຫາກວ່າຢູ່ດີໆນີ້ ກໍບໍ່ມີໃຜຮູ້. ສົມມຸດວ່າເນາະ. ແຕ່ວ່າອັນນີ້ຮູ້ຢູ່ແລ້ວວ່າ ໃນແບບວ່າລະບຽບກົດໝາຍໄທນີ້ມັນສັກສິດສ່ຳໃດນະ ກໍຮູ້ຢູ່ແລ້ວ. ແລ້ວເປັນຫຍັງມາເຮັດອັນນີ້? ສະແດງວ່າໂງ່ຂະໜາດ ບໍ່ຈັກຄິດວ່ານະ. ນີ້ແຫຼະການສຶກສາສຳຄັນທີ່ສຸດເນາະ ການສຶກສາສຳຄັນທີ່ສຸດ. ຄືຫຼິ້ນໂຊຊຽວຢູ່ເນາະ ຫຼິ້ນໂຊຊຽວຢູ່ ກໍເຫັນຢູ່ຄົນລາວຫຼາຍໆຄົນ ຫຼືວ່າຫວຽດນາມ ຫຼືວ່າຂະເໝນທີ່ຂາຍຂອງ ຫຼືວ່າເຮັດອາຊີບທີ່ຜິດກົດໝາຍຂອງປະເທດໄທນີ້ບໍ່ລອດ ທຸກຄົນແມ່ນບໍ່ລອດ. ແຕ່ນ້ອງຍັງດັນທຸລັງ ແບບວ່າຍັງເຮັດ ທຸກຄົນ ຄືຈຸດຈົບກໍເສຍໂອກາດ ຄືແບລັກລິດ 10 ປີ ຫຼືວ່າຕະຫຼອດຊີວິດນີ້ ເຮົາກໍເສຍໂອກາດເຮົາເດ້. ຖ້າເມືອບ້ານເຮົາຊິເຮັດຫຍັງຂາຍບາດນີ້? ບໍ່ແມ່ນວ່າມາກ່າວຫາຄົນໄທວ່າຄົນໄທຂີ້ຄ້ານ ຄົນໄທຂີ້ກຽດ ຄົນໄທຂໍທານກິນ ມັນບໍ່ໄດ້ແມ່ນເດ້. ຄົນທີ່ໄປຊື້ໄສ້ກອກເຈົ້ານະ ກໍເປັນຄົນໄທ ເຂົາລວຍແລ້ວ. ຢ່າວ່າເຂົາຂີ້ຄ້ານ ເຂົາລວຍແລ້ວ. ເອົາ ນີ້ຄືວ່າຄົນໄທຂີ້ຄ້ານ. ເອົາ ຖາມເຮົານີ້ ນີ້ເຈົ້ານີ້ເຮັດງານໃຫ້ໃຜ? ເຮັດງານຄົນໄທ. ຫັ້ນ ແລ້ວບໍ່ຈົດກໍເຮັດງານໃຫ້ຄົນໄທເດ້ບາດນີ້. ເປັນຫຍັງເພິ່ນຄືເປັນເຖົ້າແກ່ ເປັນນາຍຈ້າງເຮົາຊະ? ກໍຍ້ອນວ່າເພິ່ນໝັ່ນ ເພິ່ນມີລະບຽບມາກ່ອນ ເພິ່ນຫາເງິນມາກ່ອນເນາະ ກ່ອນທີ່ຈະມາຈຸດນີ້ຫັ້ນນະ. ເອົາ ຄືພໍ່ຄ້າຂາຍໝູ ເອົາ ຫຼືວ່າທາງນາຍຈ້າງຂອງອ້າຍນະ ກໍຕ້ອງເຮັດມາກ່ອນແລ້ວ ພໍນີ້ກິດຈະການໃຫຍ່ຂຶ້ນກໍເອົາລູກນ້ອງເຂົ້າມາ. ເມື່ອກ່ອນເພິ່ນກໍໜ້າຈະຂາຍກັບເມຍເພິ່ນສອງຄົນ. ເຖົ້າແກ່ບໍ່ຕົ້ນນີ້ ຕອນແລກໆເນາະ ເພິ່ນໄປເອົາໝູຢູ່ສະເຊີງເຊົາພຸ້ນເດ້ທຸກຄົນ. ເພິ່ນໄປເອົາໝູຢູ່ສະເຊີງເຊົາພຸ້ນ. ແຕ່ກ່ອນນີ້ແຖວນີ້ບໍ່ມີຮ້ານຂາຍໝູ ເພິ່ນຂາຍກັບເມຍເພິ່ນ ແລ້ວກໍມີລູກນ້ອຍ. ລູກຄ້າມາຊື້ໝູຈົນແຈກໃບຄິວ ແຈກໃບຄິວ ທຳງານສອງຄົນກັບເມຍເນາະ ແລ້ວກໍມີລູກນ້ອຍ ເຖົ້າແກ່ບໍ່ຕົ້ນ ກ່ອນຊິຈ້າງບໍ່ຕົ້ນນີ້ທຸກຄົນ ກ່ອນເພິ່ນຊິມີທຸກວັນນີ້ ເພິ່ນສູ້ມາ ຄິດເບິ່ງ ໄປເອົາໝູຢູ່ສະເຊີງເຊົາພຸ້ນ ມາຂາຍຢູ່ນົນທະບູລີ ຄິດເບິ່ງ. ເຖົ້າແກ່ບໍ່ຕົ້ນນີ້ ບໍ່ຕົ້ນບອກເລີຍວ່າລາວເປັນຄົນທີ່ມີລະບຽບ ແລະ ຂະຫຍັນສຸດທຸກຄົນເນາະ. ບໍ່ຕົ້ນເປັນຄົນຈົນນີ້ນະ ບໍ່ຕົ້ນເປັນລູກນ້ອງເພິ່ນນີ້ນະ ບໍ່ຕົ້ນຍັງບໍ່ຂະຫຍັນທໍ່ເພິ່ນ. ບໍ່ຕົ້ນອາດຊິຂະຫຍັນກວ່າໃຜຫຼາຍໆຄົນ ແຕ່ບໍ່ຕົ້ນບໍ່ຂະຫຍັນສູ້ເຖົ້າແກ່ບໍ່ຕົ້ນບໍ່ໄດ້. ບໍ່ຕົ້ນບອກເຕັມປາກເລີຍ ເຖົ້າແກ່ບໍ່ຕົ້ນນີ້ຂະຫຍັນ ມີລະບຽບ ຕົງຕໍ່ເວລາ ສະອາດ. ນີ້ແຫຼະບໍ່ຕົ້ນຈຶ່ງເຫັນວ່າ ນີ້ເນາະ ຄົນໄທເພິ່ນຈຶ່ງລວຍ ເພິ່ນຈຶ່ງເປັນເຖົ້າແກ່ ເພາະເພິ່ນມີລະບຽບວິໄນ ແລະ ຂະຫຍັນແບບນີ້. ຄືເຮົານີ້ຂີ້ຄ້ານຫຼັງງານເດ້. ຄືຄົນລາວ ບໍ່ຕົ້ນເວົ້າເລີຍວ່າຂີ້ຄ້ານ. ຄືຄົນລາວຢູ່ບ້ານເຮົາເນາະ ສ່ວນຫຼາຍກໍສັກປະມານ 40 ນີ້ບໍ່ຢາກມີຄົນເຮັດງານເດ້. ຂີ້ຄ້ານ. ບໍ່ມີຄົນເຮັດງານເດ້ ມີແຕ່ໃຊ້ເງິນນຳລູກມາທຳງານໃນໄທນີ້ສ່ວນຫຼາຍ ຖືວ່າ 80 ເປີເຊັນ. ບ່າວຍອດຄິດວ່າ 80 ເປີເຊັນ ຖາມວ່າເຕັມ 100 ກໍບໍ່ເຕັມ 100 ມັນກໍມີຄົນເຮັດ ແຕ່ວ່າ 80 ເປີເຊັນທີ່ເອົາເງິນຈາກລູກນີ້ນະ ວ່າຊັ້ນ ແຕ່ລະເດືອນ ແຕ່ລະເດືອນເພື່ອໄປໃຊ້. ແຕ່ຄືຄົນໄທນີ້ 70 ເພິ່ນກໍຍັງເຮັດໄດ້. ເຮັດ ໂອ້ຍ ເຮັດຢູ່ຄືເກົ່າທຸກຄົນ ເຮັດ ບໍ່ມີເວລາພັກນະ ຄົນໄທນະ ອາຍຸແກ່ເທົ່າໃດກໍເຮັດ. ແລ້ວບາງຄົນເພິ່ນວ່າ ໂອ້ ຄົນໄທນີ້ຈົນ ບໍ່ແມ່ນເດ້ພີ່ນ້ອງ ກິດຈະການ ເພິ່ນລວຍແລ້ວ. ບາງຄົນກໍ ນີ້ນະ ບ່າວຍອດໄປສົ່ງນ້ຳແຂງນະ ເພິ່ນກໍຍັງຂາຍ ເພິ່ນບໍ່ໄດ້ມີລູກຈ້າງເດ້ ເພິ່ນຂາຍເອງ. ທັງທີ່ຕຶກອາພາດເມັນນີ້ກໍຂອງເພິ່ນນະ ແຕ່ເພິ່ນກໍຍັງບໍລິການເອງ ຂາຍເອງ. ນີ້ແບບຄວາມເຮັດໃຫ້ເຫັນວ່າ ຄົນໄທນີ້ເພິ່ນຂະຫຍັນສ່ຳໃດ. ຄືບ້ານເຮົານີ້ມີຕຶກ ເອົາ ມີຄອນໂດນີ້ ຊິມານັ່ງຂາຍເຮັດຫຍັງ? ບໍ່ຂາຍ. ຄົນລາວນະ ບໍ່ຂາຍ. ໂອ້ ໄປນອນຢູ່ຫ້ອງ ນັ່ງຢູ່ຫ້ອງແອ ແລ້ວກໍຈິບກາເຟຊິວໆພຸ້ນແຫຼະ. ແມ່ນບໍ່? ຄືບ້ານບ່າວຕົ້ນເວົ້າຫຼາຍໆ ເວົ້າລວມໆເນາະ ຄືວ່າ ພິກນີ້ນະ ພິກນີ້ຍັງຊື້ກິນ ຕົ້ນຫອມຍັງຊື້ກິນ ຜັກກາດຍັງຊື້ກິນ ທັງໆທີ່ເຈົ້າຂອງກໍບໍ່ມີວຽກເຮັດງານທຳອີ່ຫຍັງເລີຍ. ຕື່ນມາກໍຄືນັ່ງຢູ່ນອນຢູ່ ແຕ່ພິກ ຕົ້ນຫອມ ຜັກກາດກໍຍັງຊື້ກິນ. ມາເບິ່ງແດ່ໃນບ້ານຄົນໄທ ຢູ່ໃນບ້ານມີກະເພົາ ມີຕະໄຄຢູ່ໃນໜ້າໝູ່ບ້ານ ມີໝາກນາວ ມີໃບມະກູດ ໃບມະກູດມີທຸກຫຼັງຄາເຮືອນເລີຍ ໃບມະກູດ. ທັງທີ່ພື້ນທີ່ໜ້ອຍດຽວເນາະ. ທັງທີ່ພື້ນທີ່ໜ້ອຍດຽວ. ເພິ່ນປູກ ແຕ່ເພິ່ນບໍ່ກິນ. ຜູ້ເຖົ້າຢູ່ໃນໝູ່ບ້ານບ່າວຕົ້ນຢູ່ ເພິ່ນປູກແຕ່ເພິ່ນບໍ່ກິນ ເພິ່ນຊື້. ເຂົ້າໃຈບໍ່ທຸກຄົນ? ປູກແຕ່ຊື້ ບໍ່ຢາກກິນຂອງເຈົ້າຂອງປູກ. ປູກເພື່ອຄວາມສຸກ ປູກເພື່ອຄວາມຂະຫຍັນ. ແຕ່ໄປຕະຫຼາດກະຊື້ຊຸດຕົ້ມຍຳກະຄືມີໃບມະກູດ ຂ່າ ຕະໄຄມາແລ້ວ ທັງໆທີ່ໃບມະກູດຢູ່ບ້ານເຈົ້າຂອງກະມີ. ນີ້ບໍ່ຄຳວ່າຄົນໄທຂີ້ຄ້ານ? ຄົນໄທນີ້ເຂົາລວຍແລ້ວ ເຂົາບໍ່ໄດ້ຂີ້ຄ້ານເນາະ. ມີແຕ່ຄົນລາວບາງຄົນແຫຼະວ່າ ຄົນໄທນີ້ຂີ້ຄ້ານ ຄົນໄທນີ້ ຄືສ່ວນຫຼາຍກໍແບບວ່າຢາກກວມລວມວ່າຊັ້ນຊະເນາະ. ບາງທີ ເອົາ ສົມມຸດວ່າຄົນໄທມີ 100 ຄົນນີ້ ພັດໄປເຈີຊະສັກ 10 ຄົນນີ້ນະ ທີ່ແບບວ່າເປັນລັກສະນະຄືຄົນລາວເຮົານີ້ນະ ວ່າຊັ້ນຊະ ກໍກິນເຫຼົ້າເມົາສຸລາ ແນ່ນອນເນາະ ຄົນ 100 ຄົນນີ້ມັນດີຢູ່ແລ້ວນີ້ 90 ນີ້ ເອົາ ສົມມຸດວ່າບໍ່ດີແຄ່ 10 ຄົນ ບັດນີ້ກວມລວມ ບັດຄືຄົນລາວເດ້ ສົມມຸດວ່າ 100 ໜຶ່ງ ດີແຄ່ 20 ບັດນີ້ນະ ພັດວ່າດີຫັ້ນນະ ແມ່ນລະວ່າ ຄືຄົນທີ່ມາທຳງານນີ້ກໍແນ່ນອນວ່າ ຄົນລາວນີ້ 7 ລ້ານຄົນແມ່ນບໍ່ ມາ 200,000 300,000 ເອົາ ມີຢູ່ໄທນີ້ ເອົາ ສົມມຸດວ່າເນາະ 200,000 300,000 ມັນກໍດີແຄ່ 300,000 ນີ້ ບັດນີ້ ອັນນີ້ເດ້ຊະ 6 ລ້ານ 4 ນີ້ເດ້ຊະ 6 ລ້ານກວ່າໆນີ້ເດ້ຊະ. ຄົນລາວມາ 300,000 ຂີ້ຄ້ານ 100,000 ກໍມີ ຢູ່ໃນໄທນີ້ຂີ້ຄ້ານ ມາທຳງານຂີ້ຄ້ານກໍມີໄດ໋. ແລ້ວຜູ້ຢູ່ບ້ານອີກບັດນີ້ ເອົາ ແລ້ວຄົນມານີ້ກໍບໍ່ແມ່ນຊິໝັ່ນຄູ່ຄົນໃດເນາະ ບໍ່ແມ່ນຊິເຮັດງານໄດ້ຄູ່ຄົນໃດ. ເອົ້າ ຄັນວ່າຂີ້ຄ້ານ ຫຼື ຂະຫຍັນ ໃຫ້ສັງເກດແບບນີ້ ບ່າວຕົ້ນວ່າ ຄົນໄທນີ້ ເພິ່ນຊິນອນຍາມມື້ເວັນ ກາງຄືນນີ້ເພິ່ນທຳງານ ກາງຄືນທຳງານ ບາງຄົນທຳງານທັງກາງຄືນກາງເວັນ ແຕ່ໄດ້ໃຊ້ເວລານອນ 4-5 ຊົ່ວໂມງວັນໜຶ່ງ ກາງເວັນບໍ່ໄດ້ນອນ ກາງຄືນກໍບໍ່ໄດ້ນອນ ບາງເທື່ອກໍໄດ້ນອນກາງເວັນບ້າງ ກາງຄືນບ້າງ ສັບປ່ຽນກັນໄປ ຄືບ້ານເຮົານີ້ ຄືກາງຄືນກໍນອນຢ່າງດຽວ ກາງຄືນນອນຢ່າງດຽວ ແຕ່ວ່າຄົນໄທກາງຄືນໄປເບິ່ງໃນແຖວກຸງເທບ ລົດອຸນວັນອຸນວັນໃນຕະຫຼົງຕະຫຼາດ ເພິ່ນເອົາເວລາຍາມໃດນອນ ທຳງານແຂ່ງກັບເວລາ ນີ້ແຫຼະ ບ່າວຕົ້ນຈຶ່ງເວົ້າວ່າເພິ່ນຂະຫຍັນທຸກຄົນ. ຄືເຮົາ ຄືບ່າວຍອດເນາະ ກະເປັນຄົນບ້ານນອກຫັ້ນນະ ໄດ້ເຂົ້າມາປະເທດໄທ ເຂົ້າມາໃນຕົວເມືອງວ່າຊັ້ນຊະ ຕີ 1 ຕີ 2 ນີ້ ຍັງມີຄົນຂາຍກັບເຂົ້າຢູ່ເດ້. ມີ ໂອ້ຍ ບໍ່ອຶດ. ຍັງມີຮ້ານຂາຍກັບເຂົ້າຢູ່ ເຊິ່ງບ້ານເຮົາໄປໄດ້ໄໝ ຕີ 2 ຕີ 3 ກໍຊິໄດ້ກິນເຂົ້າ ຄັນບໍ່ຈອງ ບໍ່ມີເລີຍ ຊັກແງກໆຢູ່ຫັ້ນ. ບໍ່ມີເລີຍເນາະ. ອັນນີ້ຄືປະເທດໄທນີ້ ເພິ່ນເຮັດຫຍັງກໍຂາຍໄດ້ອະ ເພິ່ນຫັ້ນນະ ນີ້ນະ ຄັນເວົ້າແລ້ວກໍຂາຍນີ້ນະ ຂາຍຜົນລະໄມ້ນີ້ນະ ມີສົ້ມ ມີຫຍັງນີ້ວ່າຊັ້ນຊະ ເຂັນໄປຂາຍນີ້ ກໍຍັງຊື້ໝົດນະ ແຕ່ລະມື້ມີຄົນຊື້ໝົດ. ນີ້ແຫຼະຄືຄົນໄທຫັ້ນນະ ຖາມວ່າເພິ່ນນີ້ມັກຊື້ເນາະ ມັກຫາ ແລ້ວກໍມັກຊື້ຄົນໄທ ຄົນລາວມັນມັກແຕ່ຊື້ເດ້ ບໍ່ມັກຫາ. ສ່ວນ ແລ້ວເປັນຫຍັງເຂົາຄືມີເງິນຊື້ ກໍຊື້ແຫຼະ ກໍເງິນຄືເວົ້າແຫຼະ ເງິນສ່ວນຫຼາຍກໍຫາໃນປະເທດໄທນີ້ ລູກຫຼານ. ຄືອັນນ້ອງສາວທີ່ອອກມາດ່າຄົນໄທເນາະ ບ່າວຕົ້ນເຫັນແລ້ວກໍບ່າວຕົ້ນກໍແບບເສຍໃຈເດ້ພີ່ນ້ອງ ເສຍໃຈແທນຄົນລາວເນາະ ເສຍໃຈແທນຄຳວ່າລາວຫັ້ນນະ ບ່າວຕົ້ນບໍ່ຄິດບໍ່ຝັນວ່າຊິມີຄົນແບບນີ້ເນາະ ບໍ່ຄິດບໍ່ຝັນຊິມີຄົນແບບນີ້ນະທຸກຄົນເນາະ. ບ່າວຕົ້ນຢາກຝາກເຈົ້າໜ້າທີ່ ຕມ ເນາະທຸກຄົນ ໃຫ້ແບລັກລິດຕະຫຼອດຊີວິດຄົນແບບນີ້ ຢ່າເອົາເຂົ້າມາຢູ່ໃນປະເທດໄທເນາະ ເພາະວ່າມັນຊິເຮັດໃຫ້ແບບພວກເຮົາເຈົ້າຂ້ອຍນີ້ແຫຼະເສື່ອມເສຍເນາະ ເສື່ອມເສຍ. ບ່າວຕົ້ນຢາກໃຫ້ແບລັກລິດຕະຫຼອດຊີວິດເນາະ ໃຫ້ຮູ້ວ່າ ໃຫ້ຈຳ ອອກມາຂໍໂທດກໍບໍ່ທັນແລ້ວເນາະ ອອກມາຂໍໂທດກໍບໍ່ທັນແລ້ວ. ກໍຝາກເຖິງຄົນລາວຫຼາຍໆຄົນເນາະ ເຂົ້າມາທຳງານໃນປະເທດໄທກະໃຫ້ຂາຍແລງຊະ ກະຢ່າທຳລາຍປະເທດໄທເນາະທຸກຄົນເນາະ ຢ່າທຳລາຍປະເທດໄທ. ຖ້າສ້າງບຸນຄຸນໃຫ້ປະເທດໄທບໍ່ໄດ້ ກະຢ່າທຳລາຍປະເທດໄທ. ມາກະຂະຫຍັນທຳງານ ເຊື່ອຟັງເຖົ້າແກ່ ບໍ່ຜິດກົດໝາຍປະເທດໄທ ແຄ່ນີ້ແຫຼະຄົນໄທທີ່ຕ້ອງການເນາະ. ເອົາ ສຳລັບຄລິບນີ້ເນາະທຸກຄົນ ບ່າວຕົ້ນກໍຢາກຝາກໄວ້ແຕ່ເທົ່ານັ້ນ ຝາກເຈົ້າໜ້າທີ່ ຕມ ເນາະ ຝາກພາກສ່ວນທີ່ກ່ຽວຂ້ອງ ໃຫ້ແບລັກລິດນ້ອງສາວຄົນນີ້ຕະຫຼອດຊີວິດເນາະ. ບ່າວຕົ້ນແບບເຫັນແລ້ວກໍອອກມາຂໍໂທດ ບ່າວຕົ້ນກໍໝັ້ນໄສ້ແລ້ວທຸກຄົນ. ໜູຜິດໄປແລ້ວ ໜູສຳນຶກຜິດໄປແລ້ວ ໜູຂໍໂທດ. ມັນບໍ່ພໍດອກ ຕະຫຼອດຊີວິດເລີຍທຸກຄົນເນາະ. ສຳລັບຄລິບນີ້ເນາະທຸກຄົນ ບ່າວຕົ້ນກັບບ່າວຍອດກໍຊິລາພີ່ລານ້ອງໄປແລ້ວ ກໍຂອບບຸນຂອບຄຸນ FC ທຸກໆຄົນເນາະ ທີ່ເຂົ້າມາໃຫ້ກຳລັງໃຈພວກເຮົາສອງຄົນ ບ່າວຍອດກັບບ່າວຕົ້ນ. ກິດຈະວັດປະຈຳວັນກໍຄືຢູ່ນີ້ເນາະ ກິນເຂົ້າແລ້ວກໍມານັ່ງຢູ່ໃນສວນ ຢູ່ໃນໝູ່ບ້ານ ອາກາດເຢັນເນາະບ່າວຍອດ. ແມ່ນ ເຢັນດີ ລົມດີ. ສຳລັບຄລິບນີ້ ບ່າວຕົ້ນຂໍກ່າວຄຳວ່າ ສະຫວັດດີຄັບຜົມ. ສະຫວັດດີຄັບຜົມ ສະຫວັດດີຄັບ.